ເບິ່ງແຕ່ລະຄົນສູ ອັນນີ້ນະ ອີ່ມາຖ່າຍຄລິບນະ ເບິ່ງແຕ່ລະຄົນດູ ເທີດູແຕ່ລະຄົນ. ອັນນີ້ດູເຈົ້າຂອງເຮືອນນະ ດູຕົວຢ່າງທີ່ດີ. ມື້ນີ້ເຮົາຈະມາເຮັດຫຍັງທຸກຄົນ? ມື້ນີ້ເຮົາກໍຈະມາເຮັດຕຳໝີ່ ແລ້ວກໍເຮັດກິດຈະກຳຕ່າງໆຢູ່ທີ່ເຮືອນຂອງຊາຣານັ້ນເອງ. ໂອເຄ ເຮົາມາເລີ່ມເຮັດກັນເລີຍ. ນີ້ເຮົາກຳລັງຈະໄປກຽມອຸປະກອນຂອງການເຮັດຕຳໝີ່ຂອງເຮົາກັນເລີຍ ກັບນາງສຸທິດາ ລາວຈະເປັນຄົນເຮັດໃຫ້ເຮົາເນາະ ເຊິ່ງເຮົາຈະເຮັດນຳກັນ ແຕ່ວ່າຄົນທີ່ເຮັດເປັນຫຼັກໆກໍຄືລາວ ປະມານນີ້ແຫຼະ. ໂອເຄ ຊັ້ນເຮົາມາເລີ່ມກັນເລີຍ. ທຸກຄົນກຳລັງມາກຽມອຸປະກອນເນາະ. ໃສ່ຫ້າໜ່ວຍບໍ? ດາ ດຽວນີ້ດາກຳລັງກຽມຫຍັງຢູ່? ໝາກເຜັດ ໝາກເຜັດ. ກຽມໝາກເຜັດ. ອັນນີ້ຄືຕູ້ເຢັນເນາະ. ແລ້ວບຸນມີເຮັດຫຍັງ? ບໍ່ໄດ້ເຮັດຫຍັງເນາະ. ຊາຣາ ດຽວນີ້ຊາຣາກຳລັງລ້າງຜັກກະຫຼ່ຳປີຫວາ? ອັນນີ້ກໍຄືເມນູຫຼັກ. ອັນນີ້ຄືເສັ້ນໝີ່ໄວ ໂອ້ຍ ເສັ້ນໝີ່ໄວໆເນາະ. ເມນູຫຼັກເດີ. ເຮົາກຳລັງເອົາປູອັດມາໃສ່ຕໍ່ເນາະ. ດຽວ ໜຶ່ງ ສອງ ສີ່ ສາມ. ອັນນີ້ເອົາໄປລວກຢູ່ນອກ ເອົາຈັບ ເຮັດຢູ່ນອກເນາະ. ໄປ ໂອເຄ ໄປ let's go. ໄປຄ່ະ ທາງນີ້ຄ່ະ. ອັນນີ້ກໍແມ່ນກ້ອງທີ່ໃຊ້ຖ່າຍເນາະ ຢູ່ເຮືອນຊາຣາເນາະ. ດຽວນີ້ເຮົາຊິໄປຢູ່ນະ. ອັນນີ້ຄືສະຖານທີ່ທີ່ເຮົາຈະເອົາມາຕຳໝີ່ເນາະ ກໍຈະຮົກໆໜ້ອຍໜຶ່ງ. ອັນນີ້ເນາະ ແມ່ນອາຫານທີ່ເຮົາຈະນຳມາລວກນັ້ນເອງ. ໜຶ່ງ ສອງ ສາມ. ນີ້ກໍຄືເມນູຂອງເຮົາເນາະ. ນີ້ ອັນນີ້ຄືເມນູຕຳໝີ່ຂອງເຮົາ. ແມ່ນອຸປະກອນທີ່ເຮົາຈະ ເຮົາໄດ້ຄົກມາແລ້ວເນາະ ດຽວນີ້ກຳລັງຈະໄປເລີ່ມຂັ້ນຕອນຕຳ. ປາແດກຍົວໆຈ້າ. ເຜັດ ຜັກທຽມ ນ້ຳຕານ. ຕໍ່ໄປເຮົາຈະໃສ່ ເກືອໜ້ອຍໜຶ່ງ ເກືອໜ້ອຍໜຶ່ງ ແລ້ວກໍຜັກທຽມ ຜັກທຽມ ເອົາໃສ່ອີກໜ້ອຍໜຶ່ງ. ພໍແລ້ວ ພໍແລ້ວ. ທີ່ເຂົາເຈົ້າຕຳຢູ່ເນາະ ເຮົາກໍມາຕົ້ມໝີ່ໄວໆຄ່ະ. ໂອເຄ ຕົ້ມໝີ່ກັນເລີຍ. ດຽວຕ້ອງດັງໄຟກ່ອນ. ຕ້ອງດັງໄຟກ່ອນ. ແລ້ວກໍມານີ້ ໂອເຄ ດຽວນີ້ເຮົາກໍລໍຖ້າໃຫ້ນ້ຳຟົດຢູ່ເນາະ. ດຽວອີກ 5 ນາທີມາເຈີກັນ. ໂອເຄ ດຽວເຮົາກໍຈະມາໃສ່ຜັກລົງໄປເລີຍ. A few moments later. ທຸກຄົນ ຕອນນີ້ເຮົາກຳລັງເບິ່ງ ມັນຟົດແລ້ວເນາະ. ດຽວເຮົາຈະຕັກມັນຂຶ້ນມາ. ເຮົາກໍຊິລວກປູອັດໄປນຳເນາະ. ໂອເຄ ດຽວເຮົາຈະລວກເລີຍເນາະ. ລວກ ລວກໃຫ້ມັນ ລວກໜ້ອຍໜຶ່ງ ໃຫ້ມັນ ການລວກຂອງເຮົາເນາະ ສະໄຕບໍ່ຄືໃຜ ງ່າຍ. ມື້ນີ້ເຮົາກໍຈະມາຕັກໝີ່ອອກເລີຍ. ເພິ່ນວ່າໃສ່ໄມ້ທູບໍ່ດີກວ່າວາສະລາ. ໂອ້ຍ ແລະໃນທີ່ສຸດເມນູຂອງເຮົາກໍ ໄດ້ເສັດເປັນສົມບູນແລ້ວ. ດາຈະມາເລີ່ມຊິມເນາະ ດຽວນີ້ນະ. ເປັນແນວໃດຄວາມຮູ້ສຶກ? ໜ້າ ແຊບ ແຊບ ໃຫ້ຄົນອື່ນຊີມ. ແຕ່ລະຄົນລອງຊີມເບິ່ງ ເປັນແນວໃດລະບອກມາ. ໂອເຄຊະ ຄວາມຮູ້ສຶກເປັນຈັ່ງໃດ? ຮູ້ສຶກແນວໃດ? ເບິ່ງກ້ອງແດ່. ແຊບ. ກໍຈົບໄປແລ້ວເນາະ ແລະຢ່າລືມກົດໄລ ກົດແຊ ກົດ Subscribe ແລະກົດກະດິ່ງເດີ.